ໃນວັນທີ 9 ມິຖຸນາ 2025 ຄັງເງິນແຫ່ງຊາດໄດ້ຈັດຊຸດຝຶກອົບຮົມວຽກງານວິຊາສະເພາະຄັງເງິນປະຈຳປີ 2025 ຊຸດທີ 1 ທີ່ສະຖາບັນການເງິນການບັນຊີ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານນາງ ຍອດ ແພງສົມບັດ ຫົວໜ້າຄັງເງິນແຫ່ງຊາດ, ມີນັກສຳມະນາກອນຈາກຄັງເງິນແຫ່ງຊາດ, ຄັງເງິນປະຈຳແຂວງ, ຄັງເງິນປະຈຳເມືອງ ແລະ ສະຖາບັນການເງິນການບັນຊີ ເຂົ້າຮ່ວມລວມທັງໝົດ 50 ທ່ານ. ນອກຈາກນີ້ຍັງມີນັກວິທະຍາກອນຈາກຄັງເງິນແຫ່ງຊາດ ແລະ ຈາກບໍລິສັດຜູ້ພັດທະນາລະບົບຂໍ້ມູນຂ່າວສານການເງິນພາກລັດເຂົ້າຮ່ວມ. ໃນພິທີເປີດຊຸດຝຶກອົບຮົມໃນຄັ້ງນີ້, ທ່ານນາງ ຍອດ ແພງສົມບັດ ມີຄຳເຫັນວ່າ ວຽກງານຝຶກອົບຮົມແມ່ນກົນໄກໜຶ່ງທີ່ສຳຄັນໃນການຍົກລະດັບຄວາມຮູ້ຄວາມສາມາດຂອງພະນັກງານໃນທຸກໆຂັ້ນ, ບໍ່ວ່າຈະເປັນລະດັບຂັ້ນວິຊາການ, ຜູ້ບໍລິຫານລະດັບກາງ ຫຼື ຜູ້ບໍລິຫານລະດັບສູງ ກໍຕ້ອງໄດ້ມີການຝຶກອົບຮົມຢ່າງສະໝ່ຳສະເໝີ ເພື່ອເປັນການຮຽນຮູ້, ແລກປ່ຽນບົດຮຽນ ແລະ ເຕັກນິກການນຳໃຊ້ລະບົບທັນສະໄໝເຂົ້າໃນການຈັດຕັ້ງປະຕິບັດວຽກງານວິຊາສະເພາະຂອງຕົນ. ຊຸດຝຶກອົບຮົມຄັງເງິນລັກສະນະນີ້ ແມ່ນຈະໄດ້ສືບຕໍ່ຈັດຕັ້ງປະຕິບັດໃນທຸກປີ ຕາມແຜນພັດທະນາດ້ານບຸກຄະລາກອນຂອງຄັງເງິນແຫ່ງຊາດ ແລະ ເຫັນໄດ້ວ່າໄດ້ຮັບຜົນສຳເລັດຕາມລະດັບຄາດໝາຍ, ໂດຍອີງຕາມແຜນພັດທະນາຂະແໜງຄັງເງິນໄລຍະ 5 ປີ 2021 ຫາ 2025 ໃນແຜນວຽກທີ 6 ກ່ຽວກັບວຽກງານກົງຈັກການຈັດຕັ້ງ ແລະ ພັດທະນາບຸກຄະລາກອນ, ຊຶ່ງພະນັກງານລັດຖະກອນຂະແໜງຄັງເງິນຕ້ອງໄດ້ຜ່ານການຝຶກອົບຮົມວຽກງານວິຊາສະເພາະຢ່າງໜ້ອຍ 40 ຊົ່ວໂມງຕໍ່ຄົນຕໍ່ປີ ເພື່ອເປັນການພັດທະນາຄວາມຮູ້ຄວາມສາມາດ ແລະ ເຫັນໄດ້ເຖິງຄວາມຈຳເປັນຂອງວຽກງານພັດທະນາຊັບພະຍາກອນມະນຸດຂອງຂະແໜງຄັງເງິນ. ເວົ້າສະເພາະແຜນການຝຶກອົບຮົມໃຫ້ພະນັກງານລັດຖະກອນຂະແໜງຄັງເງິນໃຫ້ມີຄວາມຮັບຮູ້ ເຂົ້າໃຈເລິກເຊິ່ງທາງດ້ານທິດສະດີ ແລະ ພຶດຕິກຳໃນການປະຕິບັດວຽກງານຕົວຈິງ. ນັກສຳມະນາກອນຈະໄດ້ຮຽນຮູ້ກ່ຽວກັບບັນດາຫົວຂໍ້ທີ່ສຳຄັນຕ່າງໆ ເຊັ່ນ ວຽກງານບັນຊີລວມສູນຄັງເງິນ, ວຽກງານກວດກາລາຍຈ່າຍງົບປະມານ, ວຽກງານບໍລິການຄັງເງິນ, ວຽກງານການບັນຊີຄັງເງິນ, ວຽກງານການຈັດຕັ້ງ, ບໍລິຫານ ແລະ ກວດກາ, ໂດຍສະເພາະການນຳໃຊ້ລະບົບຄຸ້ມຄອງການເງິນພາກລັດ ໂດຍລົງເລິກໃນການຈັດຕັ້ງປະຕິບັດຕົວຈິງ, ພ້ອມທັງເຮັດບົດທົດສອບຄວາມຮູ້ຄວາມສາມາດ ເພື່ອປະເມີນຄວາມເຂົ້າໃຈຂອງນັກສຳມະນາກອນຕົວຈິງ, ແລກປ່ຽນບົດຮຽນຮ່ວມກັນ, ພ້ອມກັນຊອກຫາວິທີແກ້ໄຂໃນການປັບປຸງວຽກງານຄັງເງິນດ້ວຍຄວາມຮັບຜິດຊອບ, ເພື່ອພ້ອມກັນປັບປຸງ ແລະ ແກ້ໄຂວຽກງານຄັງເງິນໃຫ້ນັບມື້ນັບເຂັ້ມແຂງເປັນກ້າວໆ.